Super AI Podcast. Design thinking for you. ກິນບໍ່ສ້າງເປັນໜີ້, ໜີ້ບໍ່ໃຊ້ເປັນຄວາມ, ຊັບສິນເຮົາຊອກໄດ້, ບໍ່ຮ່ອນງ່າຍຄືຄຶດ, ຢ່າໄດ້ໃຊ້ຕາມໃຈ, ຈ່າຍຄືໃບໄມ້, ຢາກໄດ້ຫຍັງບໍ່ຢັ້ງ, ຂົນລົງບໍ່ມີທີ່, ບັດທ້າຍຢ້ານແຕ່ໜີ້, ຊິຖົມຖ້ວມທັບຕາຍຫັ້ນແລ້ວ. ສະບາຍດີທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ພອດແຄສ ຊຸບເປີ AI ເຊິ່ງຂ້າພະເຈົ້າທຳໜ້າທີ່ດຳເນີນລາຍການເຊັ່ນເກົ່າເຊັ່ນເຄີຍເນາະ ແລະກະຂໍຂອບໃຈຜູ້ສະໜັບສະໜູນໃຈດີຂອງພວກເຮົາ ນັ້ນກໍຄືຮ້ານສາຍລາຍຄາແຄ ບ້ານນາເລົ່າ ເມືອງໄຊ ແຂວງອຸດົມໄຊ. ສົນໃຈເນາະ ຢ່າລືມໂທໄປຫາເພິ່ນໄດ້ 02055680436 ແລະ ອີກເບີໜຶ່ງເນາະ 02058368789. ໂອເຄເນາະ, ຂອບໃຈສຳລັບຜູ້ສະໜັບສະໜູນດີໆໃນແຊນແນວຂອງພວກເຮົາ ຊຸບເປີ AI ເຊິ່ງມື້ນີ້ກໍມາກ່າວຕົ້ນໃນການເອີ້ນຫຍັງ ຄຳສຸພາສິດເນາະ, ຄຳສຸພາສິດລາວຂອງພວກເຮົານີ້ກໍຄືການເປັນໜີ້ເປັນສິນ ຫຼືວ່າການໃຊ້ເງິນໃຊ້ຄຳທີ່ເອີ້ນວ່າສຸລຸ້ຍສຸລ່າຍເນາະ, ສິ້ນເປືອງວ່າຊັ້ນ, ໃຊ້ຫຼາຍເກີນກັບລາຍຮັບຂອງພວກເຮົາ, ມັນກໍຈະເກີດເປັນໜີ້ ຫຼືວ່າເປັນໜີ້ເນາະ, ການເປັນໜີ້ເປັນສິນເນາະ, ຖ້າສົມມຸດວ່າເຮົາບໍ່ໃຊ້ເຂົາເຈົ້າເນາະ, ມັນກໍອາດຈະເປັນຖອນເປັນຄວາມແບບນີ້ເປັນຕົ້ນ. ມື້ນີ້ເປັນຫຍັງເນາະ ເຮົາຄືມາເວົ້າກ່ຽວກັບໜີ້ສິນຫຼາຍແທ້? ຍ້ອນວ່າປັດຈຸບັນນີ້ເນາະ ຫຼາຍໆຄົນເນາະ ໜີ້ ເອີ້ນວ່າໜີ້ຄົວເຮືອນ ໜີ້ບຸກຄົນ ຮູ້ສຶກວ່າຫຼາຍຂຶ້ນຫຼາຍ. ດັ່ງນັ້ນເນາະ ການບໍລິຫານໜີ້ເປັນສິ່ງທີ່ສຳຄັນ. ຫຼາຍຄົນເນາະ ຢືມເງິນ ບໍ່ເຂົ້າໃຈກ່ຽວກັບໜີ້ ບໍ່ຮູ້ໜີ້ ມັນເຮັດໃຫ້ເຮົາບໍ່ມີຄວາມສາມາດໃນການໃຊ້ໜີ້ໄດ້. ດັ່ງນັ້ນ ເຮົາຈະມາເວົ້າເລື່ອງນີ້ກັນຕື່ມເນາະ ກ່ຽວກັບເລື່ອງໜີ້ສິນ ຫຼືວ່າສິນເຊື່ອນັ້ນເອງ. ສິ່ງສຳຄັນທີ່ສຸດອັນໜຶ່ງເນາະ ທ່ານຕ້ອງຮູ້ໄດ້ເລີຍວ່າ ກ່ອນທ່ານຈະສ້າງໜີ້ ທ່ານຕ້ອງຮູ້ວ່າລາຍຮັບຂອງທ່ານເນາະ ພຽງພໍບໍ່ໃນການໃຊ້ໜີ້ ແລະ ບັດນີ້ຕ້ອງມາເບິ່ງດອກເບ້ຍວ່າ ດອກເບ້ຍມັນສູງ ຫຼືມັນຕ່ຳສ່ຳໃດ ແລະ ການໃຊ້ໜີ້ຂອງເຮົາຈະໃຊ້ໜີ້ແບບໃດ. ການໃຊ້ໜີ້ເນາະ ຫຼືວ່າສິນເຊື່ອນີ້ນະ ມັນມີຢູ່ສອງແບບ. ໜຶ່ງ ກໍຄືການສິນເຊື່ອທີ່ແບບວ່າ ເອີ້ນວ່າແຕ່ລະເດືອນເຮົາຈ່າຍມີແຕ່ຄົງທີ່ຈົນໝົດເນາະ, ມັນຈະຫຼຸດຕົ້ນລົງໄປນຳເນາະ, ຫຼຸດຕົ້ນລົງໄປນຳ, ແຕ່ວ່າການຈ່າຍງວດຂອງເຮົາຍັງຄືເກົ່າສະເໝີ. ຍົກຕົວຢ່າງ ສົມມຸດວ່າເຮົາຈ່າຍງວດເດືອນລະ 800,000 ແບບນີ້ເປັນຕົ້ນເນາະ, ກໍຈະ 800,000 ຈົນໝົດກຳນົດ 3 ປີບໍ່ ຫຼື 5. ແລະ ອີກແບບໜຶ່ງເນາະ ແບບວ່າເຮົາຖອກເນາະ, ຖອກຄືເຮົາຖອກໄປເນາະ, ໃນງວດນີ້ມັນຫຼາຍ ເຂົາຈະມີສະເຕັບໃນ 5 ປີຫັ້ນ, ຄືເຮົາຖອກແຕ່ລະງວດມັນຈະຄ່ອຍໜ້ອຍລົງ ໜ້ອຍລົງ ໜ້ອຍລົງ ໜ້ອຍລົງ, ແຕ່ວ່າມັນຈະໜັກບາດທຳອິດເນາະ, ແຕ່ວ່າມັນຈະສະບາຍບາດທ້າຍໆເນາະ. ແຕ່ວ່າສິ່ງສຳຄັນທີ່ສຸດຄື ຫຼາຍໆຄົນກໍຕ້ອງເບິ່ງວ່າເຮົານັ້ນເໝາະກັບແບບໃດ, ເຮົາມີຄວາມສາມາດໃນແບບໃດ, ເຮົາກໍຕ້ອງເບິ່ງລາຍຮັບຂອງພວກເຮົາຕົວນັ້ນກ່ອນເນາະ, ຕົວນີ້. ແລະ ອີກບັນຫາຕໍ່ມາເນາະ, ບັນຫາຕໍ່ມາຄືເວລາຫຼາຍໆຄົນເນາະ ຈະເຊົ່າສິນເຊື່ອເນາະ ຫຼືວ່າເຮົາຈະຜ່ອນລົດບໍ່ ຫຼືຜ່ອນເຮືອນແບບນີ້ເປັນຕົ້ນເນາະ, ສຳຄັນທີ່ສຸດຢ່າລືມອ່ານສັນຍາເດີ, ອ່ານສັນຍາໃຫ້ມັນດີຄັກໆ ແລ້ວກໍເບິ່ງດອກເບ້ຍໃຫ້ມັນຄັກໆ. ເພາະວ່າເວລາບາງທີເນາະ ສິ່ງທີ່ມັນຈະເກີດຫຼາຍທີ່ສຸດຄືເວລາໄປຜ່ອນລົດ ໂດຍສະເພາະລົດຈັກເນາະ, ຫຼາຍຄົນອາດຈະບໍ່ໄດ້ອ່ານສັນຍາເນາະ ຫຼືວ່າເຂົ້າໃຈສັນຍາດີເທົ່າທີ່ຄວນເນາະ, ບາງທີອາດຈະຜ່ອນບໍ່ໄດ້ເປັນຕົ້ນ ຫຼືວ່າມັນຫຼາຍເກີນໄປ ບວກລົບຄູນຫານເນາະ, ມັນຄືຄູນແບບນີ້. ທ່ານຕ້ອງເຂົ້າໃຈວ່າເວລາເຮົາອອກ ເຮົາຖອກຕົ້ນເນາະ, ໃນການຖອກຕົ້ນນັ້ນ ເວລາເຮົາຖອກປະມານຈັກເປີເຊັນ, ນີ້ຄືຕົ້ນໃນລາຄາຄ່າງວດຂອງລົດທີ່ເປັນປົກກະຕິວ່າຊັ້ນຊະ. ແຕ່ວ່າສ່ວນທີ່ເຫຼືອເນາະ ໃນການຈະຜ່ອນນັ້ນ ເຂົາຈະໄລ່ດອກເບ້ຍໃນສ່ວນທີ່ເຫຼືອນັ້ນ ແລະ ໂຕນັ້ນລະ ຖ້າສົມມຸດວ່າສ່ວນທີ່ເຫຼືອຂອງທ່ານນະມັນຫຼາຍເນາະ, ດອກເບ້ຍ ຫຼືວ່າເງິນຕົ້ນເນາະ ບວກດອກເບ້ຍ ມັນກໍຈະເພີ່ມຂຶ້ນ. ດັ່ງນັ້ນຕ້ອງເຂົ້າໃຈຕື່ມອີກ ແລະ ເບິ່ງໄລຍະເວລາໃນການຜ່ອນຂອງທ່ານອີກ. ຖ້າໄລຍະເວລາຍາວຫຼາຍເນາະ ກໍຄືຕົ້ນກັບດອກມັນກໍຈະເພີ່ມຂຶ້ນເທົ່ານັ້ນ. ແລະ ບັດນີ້ຄວາມສ່ຽງໃນການ ເອີ້ນຫຍັງ ຜ່ອນເອົາ ຜ່ອນລົດເນາະ, ຄວາມສ່ຽງມັນຈະສູງ. ສູງໃນທາງດ້ານໃດ? ສູງທາງດ້ານຂອງຜູ້ທີ່ໃຫ້ການຜ່ອນເນາະ, ໃຫ້ຜ່ອນສິນເຊື່ອວ່າຊັ້ນຊະ, ໃຫ້ສິນເຊື່ອນັ້ນລະ. ເບື້ອງຂອງອັນບໍລິສັດໃຫ້ສິນເຊື່ອແບບນີ້ ເຂົາກໍຈະເຊຟຄວາມສ່ຽງຂອງເຂົາໂດຍການຫຍັງ? ໂດຍການເອົາດອກເບ້ຍເນາະ, ດອກເບ້ຍທີ່ມັນສູງຂຶ້ນວ່າຊັ້ນຊະ. ດັ່ງນັ້ນ ສິ່ງສຳຄັນທີ່ສຸດ ທ່ານຕ້ອງອ່ານສັນຍາກ່ອນ. ຫຼາຍໆຄົນເນາະ ຫຼາຍໆຄົນຜ່ອນລົດຜ່ອນຫຍັງ ຈະບໍ່ມັກອ່ານສັນຍາ ເຂົ້າໃຈວ່ານັ້ນນີ້ ສຸດທ້າຍມາບໍ່ເຂົ້າໃຈ ບໍ່ເຂົ້າໃຈໃນການກຳນົດ ໃນການຖອກງວດບໍ ຫຼືວ່າໃນການຕໍ່ລອງຕ່າງໆນານາ ເຮັດໃຫ້ເຮົາຫຍັງ ເຮັດໃຫ້ເຮົາບໍ່ມີຄວາມສາມາດໃນການຊຳລະເນາະ ໃນການຊຳລະ. ແລະ ລອງເໜືອໄປກວ່ານັ້ນ ເວລາຈະແກ້ໄຂໜີ້ສິນ ຖ້າສົມມຸດວ່າຜູ້ໃດເນາະ ຜູ້ໃດມີໜີ້ສິນຫຼາຍໆອັນ ພະຍາຍາມເນາະ ພະຍາຍາມໃຊ້ໃຫ້ມັນໝົດໂຕທີ່ມັນໜ້ອຍເນາະ ຫຼືວ່າເຮັດແນວໃດກໍໄດ້ທີ່ມັນໂຮມໜີ້ສິນມາເປັນບ່ອນດຽວ ເຮົາຈັ່ງບໍ່ສັບສົນ ຫຼືວ່າເສຍເວລາໃນການຈະຕ້ອງໄປຖອກເວລານັ້ນເວລານີ້ ບ່ອນນັ້ນບ່ອນນີ້ເນາະ ມັນຈະເຮັດໃຫ້ລຳບາກຫຼາຍໃນການຖອກເຮົາ. ດັ່ງນັ້ນ ພະຍາຍາມໂຮມໜີ້ສິນມາເປັນບ່ອນດຽວ ມັນຈະງ່າຍໃນການຖອກ ແລະກະການໂຟກັສເນາະ ໃນການຫາເງິນຂອງພວກເຮົາມັນຈະງ່າຍຂຶ້ນ. ໂອເຄເນາະ ສິ່ງສຳຄັນທີ່ສຸດຄືຕັ້ງເປົ້າໃນການຊຳລະໃຫ້ດີໆແມ່ນໆ. ແຕ່ຫຼາຍໆຄົນບໍ່ມັກຕັ້ງເປົ້າເນາະ ບໍ່ມັກຕັ້ງເປົ້າວ່າຈະຊຳລະປີນີ້ ປີນີ້ປະມານເທົ່າໃດ ແລະນັ້ນເຮົາຈະບໍ່ມີຄວາມກະຕືລືລົ້ນໃນການຫາເງິນມາຊຳລະໜີ້ເນາະ. ການເປັນໜີ້ຖາມວ່າດີບໍ່? ຫຼາຍຄົນວ່າໂອເຄເນາະ ດີເນາະ ແຕ່ວ່າຖ້າວ່າທ່ານເອົາເງິນທີ່ທ່ານນຳມາຫັ້ນນະ ໄປເຮັດໃຫ້ມັນເກີດດອກອອກຜົນ. ແຕ່ຫຼາຍໆຄົນ ຖ້າສົມມຸດຢືມໄປແລ້ວ ມັນບໍ່ແມ່ນເກີດດອກອອກຜົນ ໄປໃຊ້ຈ່າຍຟຸມເຟືອຍ ມັນກະລຳບາກເນາະ ດັ່ງທີ່ຄຳກອນທີ່ຂ້າພະເຈົ້າເວົ້າແຕ່ຕົ້ນນັ້ນ. ໂອເຄເນາະ ຢ່າລືມນຳເຄັດລັບດີໆນີ້ໄປລອງໄປໃຊ້ເບິ່ງ ຫຼືວ່າຜູ້ໃດມີເຄັດລັບທີ່ແບບວ່າເປັນປະໂຫຍດເນາະ ຫຼືວ່າມາເພີ່ມເຕີມມາແຊກັນໄດ້ເນາະ ຢູ່ທີ່ລຸ່ມຄອມເມັນ ບໍ່ວ່າຈະແມ່ນທາງ Facebook YouTube ຫຼືວ່າ SoundCloud ມີຫຍັງຕິຊົມກໍໄດ້ເນາະ. ຂໍຂອບໃຈໃນການຮັບຟັງພອດແຄສຂອງຄົນລາວເນາະ Super AI ເນາະ ອອກແບບຄວາມຄິດຂອງທ່ານ ຢ່າລືມ. Super AI Podcast. Design thinking for you.